ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວບົວກໍຊິໄປເອົາເຂົ້າໃຫ້ນ້ອງເບີດພີ່ນ້ອງເນາະ. ນີ້ ຕອນນີ້ກໍຢູ່ໃນໂຮງສີແລ້ວເນາະ. ສະບາຍດີພາຄິນ ໄຫ້ເນາະ ພາຄິນໄຫ້ພີ່ນ້ອງ. ສະບາຍດີບໍ່ລະ ຫາກະຕື່ນນອນ. ພາຄິນຫາກະຕື່ນນອນໄດ໋ພີ່ນ້ອງ ບໍ່ເຊີນໆມາໄດ້. ໃຊ່ ໃຊ່ ເຂົ້າອັນນີ້ບໍ່? ມາ ສອງສອບ. ບ່າວບົວຊິໃສ່ລົດເນາະພີ່ນ້ອງເອີຍ. ເຮີ້ຍ ໃຫຍ່ຕະໜ່ອຍວ່າ ອັນອ້າຍຍົກຊອຍເອົາໄວ້ທາງນອກນີ້. ລົດຈັກນັ້ນແຫຼະ. ເຈົ້າຊິໄປເນາະ ເຈົ້າບໍ່ຢູ່. ນັ້ນນະ ນີ້ເອົາຕະໜ່ອຍມາເອົາບາຈູ. ຈ່າຍລະເງິນ ຈ່າຍເງິນກ່ອນ 700,000 ພີ່ນ້ອງ. ແພງເດ້ນີ້ເນາະ ເຂົ້າກໍແພງ ແພງ. ຄອບ ໂລ 6-7,000 ເດ້ 7,000. ເກົ້າ 6,000 ປາຍເດ້. ໂລ 7,000 ນະ. ບໍ່ ເຂົ້າອັນນັ້ນເນາະ 7,000 ເຂົ້າເປືອກ ເຂົ້າສານ 7,000. ໂອ້ຍເນາະ ອັນນີ້ກໍ 10 ປາຍພັນນະມັ້ງ ອັນນີ້ເນາະ ໂລໜຶ່ງ. ນັ້ນ 14 ເລີຍ. ເຈົ້າຊ່ວຍເຫຼືອໃຫ້ 700,000. ພໍກິນ ໄປ ປະດະລະຍິງໄກຕານັ້ນ. ຮະ ເສຍຈັງ ໃສ່ກໍຢາກໄປນຳ ໃຫ້ນີ້ ມັນນະ ໃຫ້ເຈົ້າ ມັນກະແປະດະ ປາຈະເວີດ ໃຫ້ເງຶກໆຢູ່ ຍັງກະໃຫ້ພີ່ນ້ອງ ສອງກະສອບ ບ່າວບົວຊື້ໄປໃຫ້ເນາະ. ຕະເບີນລັນຕອງນີ້ຈ້ະ ໜັກເດ້ເນາະພີ່ນ້ອງ. ຊື້ຂະໜົມໄປເດີ. ເຈ້ນາຍເຂົາໄປແລັບນີ້ ຈາກຂະໜົມໃຫ້ປ້າ ຊື້ຂະໜົມໄປ. ອ້າຍຍົກຊອຍນະ ຍົກໃສ່ລົດ ຕ້ອງຍົກ. ໂອເຄເນາະພີ່ນ້ອງເນາະ ຕອນນີ້ກໍມາຮອດ ໃກ້ຊິມາຮອດເຮືອນນ້ອງເບີດເນາະພີ່ນ້ອງເນາະ. ນີ້ກໍຄືເຂົ້າສານເນາະ ໄປ ເພາະວ່າບ່າວບົວທຳອິດວ່າບ່າວບົວຊິໃຫ້ເພິ່ນມາຍົກເອົາ ແຕ່ວ່າມັນໜັກ ບ່າວບົວກໍເລີຍຢ່າແຫຼະ ມາສົ່ງເອົາ ສົ່ງແລ້ວເນາະ. ເອີ ເບີຍ ເບີຍ ໃສ່ເບີຍ ເຮີ້ຍ ລະກົວ ຍົກເຂົ້າສານໄວ້ ເພິ່ນລະອວຍເຈົ້າເປາະ ໄປເລີຍ ໂອ້ ໄປເລີຍ ໄປ ຍົກຊອຍ ຍົກຊອຍ ເອົາເບີຍໄປຫາຂີ້ສີເລີຍພີ່ນ້ອງ. ວ້າ ໄດ້ແຮງໂຈມບໍ່ນີ້ ໂຈມໄດ້ບໍ່? ໂຈມໄວ້ທາງນອກນີ້ກໍໄດ້. ວ້າ ຈັກໂລນີ້? ໂລ ຫຼາຍໂລເດ້ ສອງກະສອບເນາະ ຍົກເດັດໆ ເອີ ໄປທາງໃດ? ທາງນັ້ນ ທາງໃນໄດ້ບໍ່? ທາງໃນໄດ້. ໂອ້ ໜັກອີ່ຫຼີ. ຍັງອີກກະສອບໜຶ່ງ ຖ້າອັນນີ້ແຫຼະ ຢ່າໄປເດ້. ໄປ ພີ່ນ້ອງ ໂອເຄ ພີ່ນ້ອງເນາະ ຕອນນີ້ກະສອບສຸດທ້າຍເນາະ ບ່າວບົວໄປສົ່ງເຂົາເຈົ້າເນາະ. ໂຕ ເອົາ ຂອບໃຈຫຼາຍໆ ໂຕ ພີ່ນ້ອງເອີຍ ໄປ ລຸຍຕໍ່ບາດນີ້. ໂອເຄ ພີ່ນ້ອງເນາະ ເຂົ້າຫຼົ່ນໄປໜ້ອຍໜຶ່ງ ຕົກໄປເນາະ ໄປ ເມຍ ຜົວເພິ່ນກໍບໍ່ຢູ່. ຊິຍົກໄປ ຍົກໄດ້ປະ? ອະລີ ໄປ ເຂົ້າໄປເລີຍ ມັນໜັກຫວາ? ເປີດປະຕູກ່ອນ. ຄິດວ່າເບີຢູ່ພີ່ນ້ອງເອີຍ. ພາລະກິດບ່າວບົວກໍຈົບແລ້ວພີ່ນ້ອງເອີຍ. ຢ້ານຫຼາຍຜູ້ຫຼາຍຄົນກັນຖາມນັ້ນນີ້ເນາະ. ວ່າງແລ້ວມື້ນີ້ກໍ ແລ້ວຈັ່ງຖ່າຍໃໝ່. ບາຍ. ໂອ້ໂຫ ໄດ້ປະ? ຮຽບຮ້ອຍພີ່ນ້ອງເນາະ. ໄວ້ຂ້າງໃນສອງກະສອບເລີຍພີ່ນ້ອງເອີຍ. ໄປ ບ່າວບົວຍັງຊິໄປຮັບເມຍບ່າວບົວກ່ອນ ເພິ່ນຊິມານີ້ເນາະ. ໄປພີ່ນ້ອງເອີຍ ດຽວຖ້າໃຫ້ເພິ່ນຂອບອົກຂອບໃຈທາງຜູ້ໃຫຍ່ເນາະພີ່ນ້ອງ. ໂອເຄເນາະພີ່ນ້ອງເນາະ ມື້ນີ້ບ່າວບົວກໍມາຮັບລູກຊາຍເນາະ ແລ້ວກໍເມຍບ່າວບົວເນາະ. ເນື່ອງຈາກບ່າວບົວກະມາສົ່ງເຂົ້າສານໃຫ້ນ້ອງເບີຍພີ່ນ້ອງເອີຍ. ພີ່ນ້ອງເນາະ ເປັນຈັ່ງໃດ ດີໃຈບໍ່ ຊິມີເຂົ້າສານນະ? ເອົາ ສະບາຍດີ FC ນີ້ຕິ. ສະບາຍດີ. ແຊບບໍ່? ເບີຍໄປຫາຂີ້ສີເລີຍ. ເບີຍ ເອົາເບີຍຍັງໄປຫາຂີ້ສີ ເມື່ອຍນັ່ງເມື່ອຍທ່າແລ້ວກໍໄປເລີຍ. ພີ່ນ້ອງເອີຍ ເມື່ອຍນັ່ງເນາະ. ພີ່ນ້ອງເອີຍ ກໍຄືມື້ນີ້ເນາະ ບ່າວບົວກໍຊິໃຫ້ເພິ່ນຂອບອົກຂອບໃຈທາງຜູ້ໃຫຍ່ເພິ່ນເນາະ ພີ່ນ້ອງ. ຂອບອົກຂອບໃຈເດີແມ່ ຊື້ເຂົ້າເດີ ແມ່ ຊື້ເຂົ້າ ໄດ້ຮ້ອຍເທົ່າພັນເທົ່າເດີ. ພີ່ນ້ອງເອີຍ ພັນລະຍາເພິ່ນກະອວຍພອນບໍ່ຄ່ອຍເກັ່ງປານໃດເນາະ. ຍັງບໍ່ເປັນປານໃດພີ່ນ້ອງເອີຍ. ແຕ່ວ່າອີກຄລິບໜ້າເນາະ EP 2 EP 3 ບ່າວບົວຊິຖ່າຍໃຫ້ນ້ອງເບີຍເພິ່ນຂອບອົກຂອບໃຈອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເນື່ອງຈາກທາງພັນລະຍາເພິ່ນຍັງບໍ່ສຸດພີ່ນ້ອງ ນອກຈາກນ້ອງເບີຍເພິ່ນຊິຂອບອົກຂອບໃຈພີ່ນ້ອງເນາະ. ພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ອັນນ່າ ຖ່າຍເນາະ ປົກອັນນ່າ ເຂົ້າສານເນາະ. ເນາະ ຢາກຍົກອອກໄປທາງນອກນີ້ເນາະ ພໍໄດ້ຮີດມັນເນາະ ຖ່າຍພໍໄດ້ປົກຄລິບນະ. ອັນ ເວີຍ ຖືກຕີນນະ ກິນ ໄປດີໄປ. ຢ່າ ຢ່າ ຢ່າຊໍ ຢ່າຊໍ ສ້າງນີ້ ໄປຫ້າມ ຫ້າມແຮງເອົາຫຍັງໂລດ. ກະເອົາລະຈຸດໃຫ້ລະຂອງເໜືອຈຸດເດີ ຫຼືວ່າຍົກໄປທາງນອກໜຶ່ງ ໜຶ່ງກໍໄດ້ເນາະ ພໍໄດ້ຖ່າຍປົກເນາະ. ຖ່າຍໄດ້ບໍ່? ຖ່າຍປົກໄດ້ບໍ່? ໃຫ້ເພິ່ນມາຢືນອັນນີ້ເນາະ ໄດ້ຢູ່ແລ້ວ ມັນບໍ່ໄດ້ໜັກດອກ. ນີ້ ສ່ຳນີ້ມາ ສອງກະສອບເນາະ. ຢ້ານ ດຽວໆ ເອົາພີ້ ມາພີ້ ມານັ່ງພີ້. ຂ້ອຍຊິເຮັດປົກເນາະ ເຈົ້າກໍເຂົ້າເບິດເນາະ. ເອົາລະ ພາຄິນຢ່າບັງເດ້. ໄດ້ຍິນ ໄດ້ຍິນ. ໜຶ່ງ ສອງ ສາມ ແອັກຊັນ. ໜຶ່ງ ສອງ ສາມ ໂອເຄ ພີ່ນ້ອງເນາະ. ບໍ່ໄດ້ຖືກຄົນຕີ ເອົາ ມານັ່ງຢູ່ພີ້ ຊິພາດ ໄດ້ຫ້າກະສອບ ພໍໄດ້ 10 ປາຍນາທີກໍຍັງດີ ພີ່ນ້ອງ. ນີ້ ລູກຊາຍບ່າວບົວກະມັນເປັນຊ່າງ ເປັນຊ່າງເຮືອນເດ້ພີ່ນ້ອງເອີຍ. ມີກ້ອງນະ. ພີ່ນ້ອງ ເອົາ ມື້ນີ້ບ່າວບົວກະຊິມາຖາມເນາະ ຫຼືວ່າອັນນ່າ ເລື່ອງເຂົ້າພີ່ນ້ອງເນາະ. ມື້ນີ້ກະບໍ່ໄດ້ຢືມບໍ່ເຂົ້າຂອງອ້າຍແກ້ວ? ຢືມຂອງເພິ່ນ. ຄັນຢືມກະແບ່ງໃຫ້ເພິ່ນເນາະ ໄດ້ທີ່ເຮົາຢືມເທົ່າໃດ ຈັກໂລຫັ້ນນະ ກະແບ່ງໃຫ້ເພິ່ນ ເພາະວ່າປະຢັດເດ້. ໂດຍ ຈັ່ງວ່າກິນຟຸມເຟືອຍນັ້ນນີ້ກະບໍ່ໄດ້ ກະຕ້ອງ ສອງ ອັນສອງກະສອບນີ້ເນາະ ໃຫ້ໄດ້ 4-5 ເດືອນ. ບໍ່ໃຫ້ເບີຂາຍເດ້ ຂາຍບໍ່ໄດ້ ແຕ່ບາງທີເປັນລອບສຸດທ້າຍເດ້ນີ້ເດ້. ກະບໍ່ໄດ້ອີກ ອັນນີ້ ເພາະວ່າ ຂາຍແລ້ວຈົບ ບໍ່ມີເຂົ້າກິນກະຕາຍ ກະຢ່າຊຸມເຈົ້າແຫຼະ ຊຸມເຈົ້າເຮັດເອງເນາະ. ມີແຕ່ປະຢັດເອົາຫັ້ນແຫຼະ ຄ່ອຍຫາ ຄ່ອຍເຮັດຫັ້ນແຫຼະ ມີຫຍັງເຮົາຫາໄດ້ເຮົາກະຫາ ແມ່ນວ່າເຮົາຊິຖ້າກິນແຕ່ເຂົ້າມັນກະບໍ່ໄດ້ ຫາຮັບຈ້າງຫັ້ນແຫຼະ ຊັ້ນຊະ. ຕົວໃດມັນໄດ້ມັນກໍຮັບຈ້າງ ເພາະວ່າເຂົ້າມັນກໍສຸດທ້າຍນະ ສອງກະສອບນີ້ເຈົ້າກິນກໍດົນຢູ່ແຫຼະ ເພາະວ່າສອງຄົນນະ ສອງຄົນກິນບໍ່ ໄດ້ 4-5 ເດືອນພຸ້ນແຫຼະ ສອງຖ້ວຍ. ຢູ່ໃນເຮືອນນະກໍຍັງຢູ່ ໃນເຮືອນເຂົາກໍມາສອງເທື່ອ. ມີແຕ່ເບິ່ງຢ້ານມອດມັນຂຶ້ນນະ ແຕ່ວ່າສ່ວນຫຼາຍມອດມັນຊິຂຶ້ນຢູ່ແລ້ວແຫຼະ ເພາະວ່າ ບໍ່ ຈະຂຶ້ນ ບັດເພິ່ນມາໃຫ້ເພິ່ນຢູ່ເທິງ ຢ້ານໄກ່ຈໍ. ນັ້ນແຫຼະພີ່ນ້ອງເອີຍ ເຂົ້າທີ່ ໂຕທີ່ຢືມກະອັນນັ້ນຄືນໃຫ້ເຂົາເຈົ້າເນາະ ເພາະວ່າຢ້ານແບບມັນດົນນະເນາະ ແຕ່ວ່າຖ້າເບິ່ງບາງທີກະຊິບໍ່ໄດ້ອີກ ເພາະວ່າມັນສຸດທ້າຍແລ້ວໂຕນີ້ເນາະ ບາງທີກະຄັນວ່າບໍ່ໄດ້ຖ່າຍຄລິບ ຫຼືວ່າຜູ້ໃຫຍ່ກະບໍ່ມີແລ້ວ ທາງບ່າວບົວກະບໍ່ມີແລ້ວພີ່ນ້ອງເອີຍ ມີແຕ່ຜູ້ໃຫຍ່ອັນນ່າ ຜູ້ນີ້ຢູ່ຟິນແລນເນາະ ເພິ່ນເປັນຄົນໄທພີ່ນ້ອງເອີຍເນາະ ບ່າວບົວກະຂໍມອບຂອບໃຈຫຼາຍໆເດີເນາະ ຂອບຄຸນຜູ້ໃຫຍ່ໃຈດີເນາະ ທີ່ໄວ້ວາງໃຈໃຫ້ບ່າວບົວເປັນສະພານບຸນໃຫ້ ບ່າວບົວກໍຂໍຂອບຄຸນຫຼາຍໆພີ່ນ້ອງເອີຍ. ບ່າວບົວທຳອິດບ່າວບົວກໍຄິດວ່າຊິໃຫ້ເພິ່ນນີ້ເອົາລໍ້ນີ້ມາຍູ້ເອົາ ແຕ່ວ່າບ່າວບົວຄິດວ່າມັນຊ້າສຳລັບບ່າວບົວ ບ່າວບົວເປັນຄົນແບບມັກໄວແດ່ເນາະ ເພາະວ່າບ່າວບົວຢູ່ໃນຮ້ານເນາະ ບ່າວບົວກໍເລີຍ ກໍເລີຍໃສ່ລົດຈັກເບິດສອງກະສອບເລີຍພີ່ນ້ອງ ບ່າວບົວທ່ຽວໄປເອົາສອງກະສອບສອງເທື່ອເລີຍພີ່ນ້ອງເນາະ ກໍເລີຍໃຫ້ມັນ ພາລະກິດຂອງບ່າວບົວຈົບວ່າຊັ້ນຊະພີ່ນ້ອງເນາະ ເພາະວ່າບ່າວບົວເປັນຄົນທີ່ແບບບໍ່ມັກມີບັນຫາ ຫຼືວ່າບໍ່ມັກໃຫ້ຜູ້ໃດມາຖາມນັ້ນນີ້ພີ່ນ້ອງເນາະ ກໍເລີຍອັນນ່າເອົາເຂົ້າ ແລ້ວກໍມາສົ່ງເພິ່ນເລີຍ ຮຽບຮ້ອຍພີ່ນ້ອງເອີຍ ກໍເປັນພາລະກິດສຸດທ້າຍເນາະພີ່ນ້ອງເນາະ ກໍຄືຕໍ່ໄປກໍຄືຊິບໍ່ມີເນາະ ຄັນວ່າບ່າວບົວບໍ່ໄດ້ຖ່າຍຄລິບ ຫຼືວ່າບໍ່ມີຜູ້ໃຫຍ່ວ່າຊັ້ນຊະ ຄັນມີຜູ້ໃຫຍ່ບ່າວບົວກໍຍິນດີເປັນສະພານບຸນຄືເກົ່າພີ່ນ້ອງເອີຍ ແຕ່ວ່າກໍຄັນວ່າຊຸມເຈົ້າກໍຢາກໃຫ້ເຂົ້າໃຈບໍ່ ບາງທີກໍເຮົາຖ່າຍ ບາງທີກໍບໍ່ມີເນາະ ມັນກໍບໍ່ມີຫັ້ນແຫຼະ ມັນບໍ່ມີຜູ້ໃຫຍ່ ບາງທີກໍ ຊິລົງຄລິບປັບແລ້ວໄດ້ ບໍ່ແມ່ນວ່າຂ້ອຍຊິຖ່າຍເນາະ ຖ່າຍແລ້ວກໍໄດ້ຜູ້ໃຫຍ່ໂລດ ມັນບໍ່ແມ່ນ ຫຼືວ່າມີຄົນຊ່ວຍ ມັນບໍ່ແມ່ນແບບນັ້ນ ແຕ່ວ່າຂ້ອຍຖ່າຍຊື່ລົງໃນຢູທູບນີ້ ບາງທີຊຸມເຈົ້າຂາດເຫຼືອຫຍັງ ຂ້ອຍກໍບອກໃນຄລິບນັ້ນ ບາງທີກໍມີຜູ້ໃຫຍ່ ຈັກຊິມີຄົນໃຫ້ຫຼືບໍ່ ອັນນີ້ກໍໃຫ້ຊຸມເຈົ້າເຂົ້າໃຈນຳກັນ ຢ້ານແບບວ່າຂ້ອຍຖ່າຍລົງໄປແລ້ວກໍຊິມີເຂົ້າມາ ຊິມີຄົນມາຊ່ວຍ ບໍ່ແມ່ນ ແມ່ນແບບນັ້ນ ມັນກໍ ຂ້ອຍກໍເປັນສະພານບຸນເນາະ ບໍ່ແມ່ນວ່າຊິໄວ້ຖ່າຍແລ້ວມັນກໍໄດ້ ມັນກໍບໍ່ໄດ້ເດ້ ດຽວນີ້ມັນ ບ່າວບົວກໍບໍ່ມີອັນນ່າຜູ້ໃຫຍ່ແລ້ວ ດຽວນີ້ບໍ່ມີຜູ້ໃດເລີຍພີ່ນ້ອງເອີຍ ມີແຕ່ຜູ້ໃຫຍ່ຜູ້ນີ້ແຫຼະ ສຸດທ້າຍເພິ່ນຫາກໍມາແຕ່ຕ່າງປະເທດ ເພິ່ນມາໄທນີ້ ເພິ່ນກໍເລີຍໂອນເງິນມາໃຫ້ບ່າວບົວຊື້ເຂົ້າສານໃຫ້ຊຸມເຈົ້າ ແລ້ວກໍຊື້ເຂົ້າສານອາຫານແຫ້ງວ່າຊັ້ນຊະ ພີ່ນ້ອງເອີຍ ປະມານນັ້ນເນາະ ໃຫ້ເຂົ້າສານອາຫານ ໂຕນີ້ກໍເປັນພາລະກິດສຸດທ້າຍ ເຂົ້າສານມີແຕ່ເກັບໄວ້ ຢ້ານມອດມັນຂຶ້ນກໍເບິ່ງເອົາພີ່ນ້ອງເອີຍ ນັ້ນແຫຼະ ມັນຊິປະຢັດ ເຮົາກໍກິນປະຢັດນັ້ນແຫຼະ ເຮົາກໍບໍ່ໄດ້ເຮັດຫຍັງ ບາງທີກໍມີບ່ອນຮັບຈອກຮັບຈ້າງກໍໄປຮັບຈ້າງເອົາເຂົ້າຫັ້ນແຫຼະ ເພາະວ່າເຮົາບໍ່ໄດ້ເຮັດໄຮ່ເຮັດນາເດ້ ແນວນັ້ນນະ ເພາະວ່າທາງເຮົາກໍບໍ່ຮູ້ຊິຊ່ອຍຈັ່ງໃດແຫຼະ ທາງບ່າວບົວກໍມີວຽກຕັດຜົມພີ່ນ້ອງ ກໍເລີຍບໍ່ຄ່ອຍມີເວລາຊິໄປຖ່າຍຊຸມເຈົ້າແຫຼະ ບັດນີ້ມີແຕ່ສ່ຳນັ້ນແຫຼະ ມີແຕ່ພາລະກິດນີ້ກໍຊິປະມານນັ້ນ ພໍ່ແມ່ພີ່ນ້ອງເອີຍ. ເອົາ ກ່ອນອື່ນບ່າວບົວກໍຊິຂໍມອບຂອບໃຈອີກເທື່ອໜຶ່ງເນາະ ທາງຜູ້ໃຫຍ່ໃຈດີເນາະ ຈັ່ງໃດກໍຂອບຄຸນຫຼາຍໆເດີ ຂອບຄຸນຜູ້ໃຫຍ່ໃຈດີຢູ່ຝັ່ງໄທເນາະ ຫຼືວ່າເພິ່ນຢູ່ຟິນແລນພີ່ນ້ອງເອີຍ ທີ່ຊ່ວຍຊື້ເຂົ້າໃຫ້ນ້ອງເບີນະ ສອງກະສອບພີ່ນ້ອງເນາະ. ຈັ່ງໃດກໍຂໍຂອບຄຸນຫຼາຍໆເດີ ຂອບຄຸນຜູ້ໃຫຍ່ໃຈດີ ຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ໄປທາງໃດກໍຂໍໃຫ້ຕະຫຼອດປອດໄພເດີເນາະ ຜູ້ໃຫຍ່ໃຈດີກໍໄດ້ ພໍ່ແມ່ພີ່ນ້ອງເອີຍ. ເອົາ ກໍຊິປະມານນັ້ນ ພໍ່ແມ່ພີ່ນ້ອງ ມື້ນີ້ກໍບ່າວບົວກໍມາບອກເພິ່ນ ພີ່ນ້ອງໃຫ້ເຂົ້າໃຈນຳກັນ ເລື່ອງແບບນີ້ແບບນີ້ເນາະ ການເປັນສະພານບຸນ ບ່າວບົວກໍສົງສານຊຸມເຈົ້າຫັ້ນແຫຼະ ຄັນວ່າຊິໃຫ້ບ່າວບົວຊ່ວຍ ບ່າວບົວກໍບໍ່ມີເນາະ ກໍເລີຍຖ່າຍຄລິບຫັ້ນແຫຼະ ໃຫ້ຊຸມເຈົ້າເຂົ້າໃຈນຳກັນ. ບ່າວບົວວ່າ ໂອ້ ບ່າວບົວມີເງິນນັ້ນໆນີ້ ບໍ່ແມ່ນ ບ່າວບົວບໍ່ໄດ້ມີນະ ແຕ່ວ່າບ່າວບົວກໍຢາກຊ່ວຍ ເຮັດຈັ່ງໃດເນາະ ເພື່ອນມະນຸດດ້ວຍກັນພີ່ນ້ອງເອີຍ ກໍຊ່ວຍຊື້ລົງຢູທູບມາແຫຼະ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ບາງທີກໍບາງຄົນກໍອີ່ຕົນສົງສານຊຸມເຈົ້າກໍຊິມີ ປະ ວ່າຊັ້ນຊະ. ຢາກໃຫ້ບ່າວບົວຊ່ວຍ ບ່າວບົວກໍບໍ່ມີເນາະ ທຸກວັນນີ້ບ່າວບົວກໍຊິບໍ່ລອດແລ້ວພີ່ນ້ອງເອີຍ. ອີກຢ່າງກໍ ອີກຢ່າງກໍ ຫຍັງກໍແພງເບິດນະພີ່ນ້ອງເອີຍ. ປະມານນັ້ນເນາະ. ເປັນຈັ່ງໃດເຮີ້ຍ ພາລະກິດຈົບເນາະ ບັດນີ້ເນາະ. ສຳເລັດຈົບບໍລິບູນ ບໍ່ມີຫຍັງຄາໃຈ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລ ກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງ. ເອົາ ສຳລັບຄລິບນີ້ ບ່າວບົວກໍຊິຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ. ລະເດີ ເດີ ຄິນ ບາຍບາຍ ບາຍເດີ ບາຍ ບາຍ ບາຍບາຍ ບາຍເດີ ບາຍ ປ້າ ບາຍ ບາຍ ໄປພີ່ນ້ອງ ບາຍ.